ການກິນກ້ວຍປ່າເນາະ ນີ້ເນາະ ເຂົາເຮັດໃນມັນ ກ້ວຍປ່າພີ່ນ້ອງ ຣຽດເນາະ ພາສາຂອງເຜົ່າອາລັກເນາະ ເຂົາຈະເອີ້ນຣຽດ ພາສາບ້ານເອທີເອງພີ່ນ້ອງ. ມື້ນີ້ຈະກິນເຂົ້າ ດຽວ ກິນເຂົ້າເຈົ້າພີ່ນ້ອງ ນີ້ ໜຶ້ງກະທົງພີ່ນ້ອງ ແລ້ວກໍເຂົ້າເຈົ້າເນາະ ເຂົ້າເຈົ້າ ແລ້ວກໍອັນນີ້ແຈ່ວ ແຈ່ວປາແດກແປ້ງນົວພີ່ນ້ອງ ແຊບຫຼາຍມື້ນີ້ ແຕ່ວ່າລືມຖືບ່ວງເນາະ ກັບເອົາກໍເອົານີ້ກິນ ໂອ້ ຄັກອີ່ຫຼີ ແຊບ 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 ຫິວ ພໍດີຫິວ ແລ້ວກໍຮູ້ສຶກດີໃຈທີ່ໄດ້ກິນເຂົ້າມື້ນີ້. ເບິ່ງທາງຫຼັງນີ້ໄຮ່ພີ່ນ້ອງ ໄຮ່ຂອງເອທີເອງ ເຮັດບ່ອນໜຶ່ງແລ້ວ ແລ້ວຍັງບ່ອນໜຶ່ງນີ້ ບ່ອນນີ້ນີ້ເຮັດກະຍາກຫຼາຍ ຫຍ້າມັນຫຼາຍໂພດ. ກິນແນວນີ້ແຫຼະພີ່ນ້ອງ ເບິ່ງເດີ.